ເປົ່າໄຟ ເປົ່າໄຟ. ໂອ້ ມັນເປົ່າກໍບໍ່ຕ້ອງໃຊ້ລົມທ້ອງເນາະ. ໂດຍ. ເອົາເທົ່ານັ້ນໝູນທັງເລີຍ. ຢູ່ເຮັດກິນແລ້ວກໍພໍ່ແມ່ມານີ້ກໍໄດ້ກິນເລີຍ. ໂດຍ. ໄປຊະເນາະ ດຽວວາງອັນນີ້ກ່ອນກໍໄດ້. ໂດຍ. ເອົາໂລນະ ດຽວລົງ ອຶບ ເອີຍເນາະ. ຄັນກະສອບໜຶ່ງ 50 ໂລນີ້ ແບກໄດ້ຢູ່ບໍ່? ບໍ່ໄດ້ດອກ. ໂອ້ ອອກແລ້ວເນາະ ຜັກບົວນີ້. ອໍ ຫຍັງອັນນີ້? ຜັກບົວ. ບົວໃຫຍ່ເນາະ. ໂດຍ. ເຂົາເຈົ້າຈົນອອກຫົວນີ້ ຈົນໄດ້ອອກອັນນີ້ນີ້. ວ້າ ຄືມາໜາວເຢັນແທ້ເດ້ບາດນີ້ເນາະ. ຄຶ້ມຟ້າເບິດມື້ເບິດເວັນມື້ນີ້ເນາະ ຮອດບໍ່ມີແດດສ່ອງຈັກດີ້ເລີຍ. ແລ້ວກໍເຢັນອີກມື້ນີ້ພີ່ນ້ອງຢູ່ເນາະ. ເອົາ ກໍຖືວ່າຕັດພາບເປີດກ້ອງມາ ເວລາເທົ່າໃດແລ້ວນີ້ພີ່ນ້ອງ ເບິ່ງກ່ອນ. 4 ໂມງແລງເນາະພີ່ນ້ອງເນາະ. ພົບເຈີກັນຢູ່ໜ້າບ້ານເຮືອນຊານຂອງທາງອີ່ຫຼ້ານ້ອງປູນາເດີພີ່ນ້ອງເດີ. ມື້ວານນີ້ກໍໄດ້ມາຖາມປະຫວັດທາງນ້ອງຮັງເນາະ. ຖືວ່າເປັນຍາດພີ່ນ້ອງ ເປັນກົກເຫງົ້າດຽວກັນເບິດເລີຍແຖວນີ້ພີ່ນ້ອງເນາະ. ເປັນຍາດຂອງທາງແມ່ທາງນ້ອງຮັງເນາະພີ່ນ້ອງເນາະ. ເອົາ ຫຼາຍຄູ່ຫຼາຍຄົນກໍຢາກໃຫ້ທາງນ້ອງໆເພິ່ນມາຢູ່ບ້ານນີ້ວ່າຊັ້ນເນາະ ມາເບິ່ງທີ່ດິນທີ່ທາງຢູ່ພີ້. ຄັນຊິເວົ້າກໍ ໂອ້ຍ ພີ່ນ້ອງເນາະ ຍ້າຍມາມັນກໍໄດ້ຢູ່ພີ່ນ້ອງເນາະ ແຕ່ວ່າມັນໃຊ້ເວລາພີ່ນ້ອງເອີຍ. ການໂຍກຍ້າຍອາດຈະໃຊ້ເງິນຫຼາຍເນາະ ເພາະວ່າຕ້ອງແຈ້ງຫັ້ນແຈ້ງນີ້ແຫຼະພີ່ນ້ອງເນາະ. ຕ່າງຄົນຕ່າງບ້ານຕ່າງເມືອງມັນກໍບໍ່ຄືກັນເນາະພີ່ນ້ອງເນາະ. ເພາະສະນັ້ນກໍໃຫ້ຢູ່ບ້ານນີ້ແຫຼະພີ່ນ້ອງເນາະ ບ້ານສະແລວຫັ້ນແຫຼະ. ຕອນນີ້ເຮົາກຳລັງຕິດຕາມເລື່ອງທີ່ດິນແປງໃໝ່ຢູ່ເນາະພີ່ນ້ອງເນາະ. ເອົາມາຕໍ່ກັນບາດນີ້ພີ່ນ້ອງເນາະ ທາງອີ່ຫຼ້ານ້ອງປູນາພີ່ນ້ອງເນາະ. ເປັນຈັ່ງໃດເນາະ ຢູ່ຢູ່ບໍ່ມື້ນີ້ ວັນສຸກຊ້ຳມື້ນີ້ ບໍ່ໄດ້ໄປໂຮງຮຽນຊ້ຳບໍ່ຈັກອັນນີ້ເນາະ. ໂອ້ ດຽວເບິ່ງຊານໂລດເນາະ ເຮັດແລ້ວນີ້ເນາະ ຕໍ່ເຕີມຮື້ມ້າງເຮັດໃໝ່ເດ້. ມາມື້ວານນີ້ຍັງເຫັນໄມ້ຫຍັງກອງຢູ່ນີ້ເຕັມຢູ່ ມາມື້ນີ້ແລ້ວຮຽບຮ້ອຍເດ້. ເນາະ ເອົາ ໄປ ເອົາລະພີ່ນ້ອງເນາະ ກະມາພົບມາເຈີກັນອີກຄືເກົ່າເດີເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມາພົບມາເຈີກັນອີກຄືເກົ່າຄືເດີມ. ໃສ່ແວ່ນຕາກ່ອນບາດນີ້ພີ່ນ້ອງເນາະ ລົມແຮງ ທາງເຂົ້າຕານີ້ຕາປອກກໍລອກ. ບາດຍາມແດດກະແສບຕາ ຍາມລົມກະຕາປອກ. ໂອ້ຍ ມີແຕ່ແນວບໍ່ດີເນາະພີ່ນ້ອງເນາະ. ເອົາ ມື້ນີ້ພໍດີວ່າທາງພໍ່ນ້ອງເປວນີ້ພີ່ນ້ອງເນາະ ທາງພໍ່ດຸງ ພໍ່ຄົນເກົ່າຄົນເດີມ ທີ່ໄດ້ຊ່ວຍເຫຼືອເບື້ອງຕົ້ນທາງອີ່ຫຼ້ານ້ອງປູນາທີ່ຜ່ານມາ. ມື້ນີ້ກະອີກຮອບໜຶ່ງເນາະ ທາງພໍ່ດຸງເພິ່ນໄດ້ຝາກເປັນເງິນເນາະ ຝາກມາໃຫ້ທາງພໍ່ນ້ອງເປວນີ້ຊື້ແນວຢູ່ແນວກິນມາຝາກໃຫ້ທາງອີ່ຫຼ້ານ້ອງປູນາ ກະຫຼາຍສິ່ງຫຼາຍຢ່າງຢູ່ເນາະພີ່ນ້ອງເນາະ. ດຽວໄປເບິ່ງໄປຊົມນຳກັນ ແລ້ວກະພ້ອມດ້ວຍທາງປັດໄຈມອບໃຫ້ທາງນ້ອງໆ ນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ເອົາເນາະ ຈັ່ງໃດກະຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ. ເພິ່ນກະອອກຊື່ປະສົງອອກນາມເນາະ ເພິ່ນກະຕິດຕາມເນາະ ຄັນຊິເວົ້າກະທາງນ້ອງປູນານີ້ແຫຼະພີ່ນ້ອງເນາະ. ເອົາ ຈັ່ງໃດກະໄປຮັບໄປຊົມເບິ່ງນຳກັນບັດນີ້ພີ່ນ້ອງ. ດຽວຈັ່ງມາເບິ່ງເນາະວ່າເຄື່ອງຂອງນີ້ມີຫຍັງແດ່. ໂອ້ຍ ຜູ້ເຮັດກິນຫຍັງນີ້ ຄວັນກຸ້ມໆຢູ່ນີ້. ເອົາ ຜູ້ພີ່ນ້ອງ ທາງນ້ອງໆເພິ່ນ ມາແຕ່ໃສລູກ? ຮະ ມີຫຍັງໃນຂ້ອງນະ? ແຊນະ ເບິ່ງຫາ ເບິ່ງນະວ່າ ເບິ່ງແດ່ ມີຫຍັງລູກ? ອັນນີ້ເອົາໄປເຮັດຫຍັງອັນນີ້ລະ? ເອົາຊິໄປປູກ. ເອົາໄປປູກ ມັນກິນໄດ້ບໍ່ນີ້ນະ? ໄດ້ ຈະໄປຂາຍ. ເອົາໄປຂາຍອີກ ກໍແນວໃດນີ້ນະ? ແຕ່ວ່າອັນນີ້ເຈົ້າຊິເອົາມາປູກບໍ່? ໂດຍ. ມີຫຍັງໃນຂ້ອງນະ? ຈິລໍ. ຈິລໍຈັກໂຕລູກ? ໂອ້ ຫຼັງຫຼາຍຢູ່ເນາະ. ເອົາໄປເນາະ ຫາຢູ່ຫາກິນ. ໂອ້ ເກັ່ງໆໆ. ສົງໄສເຮັດມື້ເຊົ້ານີ້ນີ້ເນາະ ເຮັດໄວເນາະນີ້ເນາະ. ແຕ່ວ່າສ່ວນຫຼາຍເຂົາເຈົ້ານີ້ ມີການປຸກການສ້າງຫຍັງນີ້ ຈະຊ່ອຍກັນນະ ຢູ່ບ້ານນີ້ພີ່ນ້ອງເອີຍເນາະ ບໍ່ວ່າໜ້ອຍຫຼືວ່າຫຼາຍ. ເອົ້າ ສະບາຍດີເດີ ສະບາຍດີ. ໂອ້ ໄດ້ຊານໃໝ່ແລ້ວບັດນີ້ເນາະ ຄັກແລ້ວນີ້. ເອົາເບິ່ງກ່ອນ ທົດສອບເບິ່ງຊານໃໝ່ກ່ອນ ຫັກຢູ່ບໍ່? ບໍ່ໄດ້ຫັກດອກ. ເຮັດ ໜຶ່ງ ສອງ ປ້າ ເຮົາບໍ່ຕີງເລີຍນີ້. ໂອ້ຍ ມັນຍັງບໍ່ພໍເດ້ນີ້ເນາະ. ໂອ້ ເຂົາເຈົ້າເອົາໄມ້ເຮັດແບບຊີ້ນີ້ກໍງາມ. ເອົາ ລະວັງເດີລູກເດີ ລະວັງໂລມເດ້ນີ້ ມັນຍັງບໍ່ທັນແລ້ວຢູ່ນີ້. ເອົາ ເບິ່ງກ່ອນ ເປັນຈັ່ງໃດນີ້ ເຮັດກິນຫຍັງຫັ້ນນະ? ກິນໜໍ່ໄມ້. ໃສ່ເບິ່ງກ່ອນ. ໂອ້ ຄືມືດແທ້ນີ້ເນາະ. ໃສ່ແວ່ນຕາມັນຍັງມືດອັນນີ້. ໂດຍ ເອົາ ສະບາຍດີທັງພີ່ນ້ອງກ່ອນລູກ. ສະບາຍດີ. ເປັນຈັ່ງໃດນີ້ ກຳລັງເຮັດຢູ່ເຮັດກິນຢູ່. ໂດຍ. ໂອ້ ແກງໜໍ່ໄມ້. ໂດຍ. ແກງອາບັງເນາະ. ໂດຍ. ເອົາ ຢູ່ໃນເຮືອນແຫຼະ ມັນອາກາດມັນລົມມັນເຢັນເນາະ. ເອົາ ບໍ່ຊຽງໜີບໄມກ່ອນ. ໜີບໃສ່ໃຫ້ເອື້ອຍເຈົ້າຫັ້ນແຫຼະ. ໂອ້ ໜໍ່ໄມ້ຫຍັງນີ້ນະ? ໜໍ່ໄມ້ໄລ່. ໜໍ່ໄມ້ໄລ່. ໂດຍ. ໂອ້ ມັນໄລ່ຢູ່ບໍ່? ບໍ່ດອກ. ບໍ່ໄລ່ເນາະ. ໂດຍ. ໂອ້ ເພາະວ່າເຮົາຕ້ອງໄລ່ມັນກ່ອນເນາະ. ໂດຍ. ໃຜໄປຫານີ້ນະ? ນ້ອງດອກແກ້ວ. ຜູ້ນີ້ບໍ່? ໂດຍ. ຄືເກັ່ງແທ້ລູກ. ເຈົ້າເຮັດແນວໃດນີ້ ຄືຫາໄດ້ຫຼາຍໆແທ້ນີ້? ບໍ່ ຫາຕາມ ໂອ້ ຕາມປ່າ ນ້ອງເພິ່ນນີ້ຫາຢູ່ຫາກິນໄດ້ເດ້ເນາະ ພີ່ນ້ອງເອີຍ ເກັ່ງດີນີ້. ຊ່ຳນີ້ແຫຼະນີ້ ຕົ້ມມັນກຳລັງຫຍ້ຳເດີນີ້ເນາະ. ໂດຍ. ຄັນວ່າເປັນຍອດໃຫຍ່ນີ້ ມັນກໍບໍ່ຄັກປານໃດ. ໜຶ້ງຫຍັງຊະນັ້ນນະ? ໜຶ້ງເຂົ້າ. ໜຶ້ງເຂົ້າ. ປະຢູ່ອູປະ. ໂອ້ ເອົາ ເປົ່າໄຟ ເປົ່າໄຟ. ໂອ້ ມັນເປົ່າກໍບໍ່ຕ້ອງໃຊ້ລົມທ້ອງເນາະ. ໂດຍ. ເອົາເທົ່ານັ້ນໝູນຖັງເລີຍ. ນັ້ນເຈົ້າພາເຮັດຢູ່ເຮັດກິນ. ພໍ່ກັບແມ່ໄປໃສລູກ? ໄປຕັດໄມ້ບົກຄືນ. ອັນມາຕໍ່ເຕີມນີ້ບໍ່? ໂດຍ. ອັນນີ້ເຮັດແຕ່ຈັກໂມງນີ້ ຄືແລ້ວໄວແທ້? ເຮັດ 11 ໂມງ. ເຮັດຕອນ 11 ໂມງ. ໂດຍ. ອັນພີ່ນ້ອງມາຊ່ອຍບໍ່ລູກ? ບໍ່ ພໍ່ກັບແມ່ຂ້ອຍເອງ. ພໍ່ກັບແມ່ເຮັດເອງບໍ່? ໂດຍ. ໂອ້ ໄວເນາະ. ໂດຍ. ບັດນີ້ພໍ່ກັບແມ່ນະໄປຕັດອັນໂຕນີ້ມາຕໍ່ເຕີມນີ້ອີກ. ໂດຍ. ພໍດີເດ້ນີ້ ພໍ່ກັບແມ່ມາໄດ້ກໍເຮັດກັບເຂົ້າແລ້ວກິນເລີຍເນາະ. ໂດຍ. ໂອ້ ເຈົ້າບໍ່ເປັນຄົນແກງ? ໂດຍ. ໂອ້ຍເນາະ ແຊບບໍ່ເນາະນີ້? ຈັກແຫຼະ ເຄີຍແລ້ວແກງ. ເຄີຍແກງຢູ່ບໍ່? ໂດຍ. ເອື້ອຍເຈົ້າແກງນີ້ແຊບຢູ່ບໍ່ລະ? ແຊບຢູ່. ແຊບຢູ່ບໍ່? ໂດຍ. ຍັງວ່າຂາຍບໍ່ອອກໄດ້ເນາະ. ເອົາ ມື້ນີ້ເປັນຈັ່ງໃດ? ມື້ນີ້ຄືໃສ່ຊຸດແບບນີ້ ບໍ່ໄດ້ໄປໂຮງຮ່ຳໂຮງຮຽນບໍ່? ໄປ ວັນສຸກໄປແຕ່ຕອນເຊົ້າ. ບັດນີ້ຕອນແລງບໍ່ໄດ້ໄປບໍ່? ໂດຍ. ວັນຈັນພຸ້ນແຫຼະ ບັດນີ້ໄປຕໍ່ເນາະ. ໂດຍ. ໂອ້ ມັນຄືມືດແທ້ລູກ ອອກມາເຮັດຢູ່ນອກພີ້ເປັນຫຍັງ? ໂດຍ ຈັ່ງໃດ ເອົ້າ ມັນ ພາບມັນຄືບໍ່ຄັກປານໃດຫັ້ນນະ. ນັ່ງລົງນີ້ ນ້ອງຫຼອກແກ້ວ. ໂອ້ຍ ເອົາ ໄດ້ຊານໃໝ່ເດ້ເນາະ ຄັກດີນີ້. ຄິວເດ້ເນາະ ຄິວຊານໃໝ່ເດ້. ຄິວແມ່ບົງ. ໂອ້ ກຳລັງຄັກເດ້ ແມງແບບນີ້ນີ້. ຄັນພໍ່ຊຽງຢາກເມືອໜໍ່ໄມ້ ຄັນພໍ່ຊຽງທັກມາບອກ ຄັນພໍ່ຊຽງເມືອ ຂ້ອຍຈະໄປຫາໃຫ້. ໜໍ່ໄມ້ບົງຍັງຢູ່ບໍ່? ຍັງມີຢູ່ບໍ່? ໜໍ່ໄມ້ບົງໝົດ ເພິ່ນເອົາໄປຂາຍແລ້ວ. ໂອ້ ແຕ່ວ່າໃນຂໍໃນຫຍັງນີ້ຍັງມີຢູ່ເນາະ? ໂດຍ. ເອົາ ດຽວຈັ່ງວ່າກັນ ເບິ່ງອີກເທື່ອໜຶ່ງກ່ອນ. ອັນໃຜສະຜູ້ນ້ອຍໆ ອັນນີ້ນະ? ນ້ອງປ້າ ລູກປ້າ. ເອົາ ຊ່ອຍກັນເນາະ. ມາຍາມໃດເຫັນແຕ່ແນວຢູ່ແນວກິນເນາະ. ຄັນເຮັດແລ້ວເດີນີ້ ໂຢເນາະ ອາດຊິໄດ້ຫໍ່ນຳຢູ່ດອກ ຫໍ່ໃສ່ຖົງມາກິນເດ້. ຢ້ານບໍ່ແຊບດອກ. ນີ້ ແບບນີ້ເດ້ນີ້ ກຳລັງຫຍ້ຳເດ້ນີ້. ໂອ້ໂທ້ ປານຫຍັງແຫຼະ. ໜໍ່ໄມ້ຊ່ຳນີ້ ບໍ່? ຕົ້ມແຊບ. ເອົາ ດີໆເນາະ ເຮັດຢູ່ເຮັດກິນ ແລ້ວກະພໍ່ແມ່ມານີ້ກໍໄດ້ກິນເລີຍ. ໂດຍ. ໄປຊະເນາະ ດຽວວາງອັນນີ້ກ່ອນກໍໄດ້. ໂດຍ. ດຽວລົງໄປລົດກ່ອນເນາະ. ໂດຍ. ເບິ່ງນ້ອງເດີລູກເດີ. ໄປຫົດຜັກ. ຮະ? ຫົດຜັກ. ໄປຫົດຜັກ. ໂດຍ. ເອົ້າ ວ່າແທ້ຊະ ໄປລະ ມານຳບໍ່ຊຽງກ່ອນກໍໄດ້. ໂດຍ. ອັນນີ້ຈັ່ງຄ່ອຍເຮັດ. ປູກຜັກບໍ່? ຄືວ່າໄປຫົດຜັກ? ປູກຜັກ ແມ່ປູກຜັກ. ໂອ້ ບໍ່ໄດ້ຫຼາຍປານໃດ. ເອົາ ປູກໄວ້ໄດ້ຫຼາຍເດີ ດຽວຈັກໜ້ອຍບໍ່ຊຽງຊິຍ່າງໄປເບິ່ງ. ເອົາ ມາເອົາລາງວັນກ່ອນເນາະ. ໂດຍ. ໂອ້ ເດືອນຕໍ່ເດືອນເດ້ນີ້ ເງິນເດືອນອອກເດ້ນີ້ເນາະ. ໂດຍ. ດູມາ ອຶບ ໂອ້ ພຸ້ນ ພີ່ນ້ອງເອີຍ ຈັກແມ່ນຫຍັງແມ່ນຢາ ເຕັມຢູ່ບາດນີ້. ເຮັດນີ້ໄດ້ເຮົາບາດນີ້. ໜ້າຈະເອົາລົງແລ້ວ. ເອົາຂຶ້ນແລ້ວກະເອົາໄປລຽງໄວ້ຊານຫັ້ນກໍໄດ້ເນາະ. ໂດຍ. ແລ້ວກໍຈັ່ງແກະເບິ່ງວ່າມີຫຍັງແດ່. ໄປ ເອົາໂຟມໄປໄວ້ຊານເບິ່ງກ່ອນກໍໄດ້. ເອົາໄປຕັ້ງໄວ້ນີ້ກ່ອນ. ໃຫ້ເພິ່ນຂຶ້ນໄປເບິ່ງ. ໂດຍ. ດີແຕ່ວ່າຊານນີ້ ອັນນີ້ເນາະ ຊານມັນຕ່ຳເນາະ. ໂດຍ. ຊານມັນຕ່ຳບໍ່ ຫຼືວ່າເຈົ້າສູງ? ສູງ ໃສ່ເຫຼັກເດ້. ໃສ່ເຫຼັກ ເນາະ. ໄປ ມາດຶງເອົາອີກ. ໂຕນີ້ໜັກໆແດ່ຈັກໜ້ອຍດູ ດຶງສົ້ນມັນ ເຂົ້າສານໂຕນີ້. ແລ້ວກໍອັນນີ້ນຳ. ຢາກໄດ້ບໍ່? ໄດ້ບໍ່? 20 ໂລໄດ້. ອຶບ ເອີຍເນາະ ຄັນກະສອບໜຶ່ງ 50 ໂລນີ້ ແບກໄດ້ຢູ່ບໍ່? ບໍ່ໄດ້ດອກ. ນີ້ ເອົາວາງໄວ້ນີ້ ລຽງໄວ້ນີ້ກ່ອນ. ໂອເຄ ໄປທ່ຽວນີ້ຈັກໜ້ອຍເນາະ. ໄປ ດຽວຕົວນີ້ໄປເຊັນເກີບກ່ອນ. ອຶບ ເອົາ ເອົາ ໄປ ຂຶ້ນໄປລຽງເບິ່ງກ່ອນບາດນີ້. ມີຫຍັງແດ່ ລືມແລ້ວເດ້ ບໍ່ຊຽງຊື້ກະ ຄົນຊື້ແລ້ວກໍລືມຄືກັນໄດ໋. ເອົາ ເຈົ້າໂຈມໜໍ່ໄມ້ ເຈົ້າໄປພຸ້ນກ່ອນກໍໄດ້ລູກ. ໂດຍ. ເອົາເຂົ້າແຈພີ້. ໂອເຄ ເອົາຕັ້ງໄວ້ຫັ້ນກ່ອນ. ເອົາມາລຽບລຽງເບິ່ງເຄື່ອງຂອງກ່ອນບາດນີ້. ເອົາ ມາພີ້ກໍໄດ້ ມາ ຫຍັບມາພີ້ກໍໄດ້. ໂອເຄ ເອົາ ດຽວເຊີນຊິນັ່ງຢູ່ນີ້ກ່ອນ. ອໍ ແບບກະຖົງບັກໃຫຍ່ອັນນີ້ເນາະ. ເອົາ ໂອ້ ນີ້ຢາເຊື້ອຫົວ ສະບູ ເປັນແພັກເລີຍ. ໂອ້ ອອກແລ້ວເນາະ ຜັກບົວນີ້. ອໍ ມີຫຍັງອັນນີ້? ຜັກບົວ ບົວໃຫຍ່ເນາະ. ໂດຍ. ເຂົາເຈົ້າຈົນອອກຫົວນີ້ ຈົນໄດ້ອອກອັນນີ້ນີ້. ບົວ ອັນນີ້ກະທຽມ ຢ່າງລະໂລພີ່ນ້ອງ. ຂາຍ. ເອົາເຕັງເຂົ້າສານນີ້ກໍໄດ້ລູກ. ໂຈມເພິ່ນກໍໄດ້. ໄຂ່ນີ້ມີຢູ່ສອງແຕະ ແຕະລະ 80,000 ກີບແລ້ວ. ໄຂ່ໄກ່ຊ່ວງນີ້ກໍແພງ ມີແຕ່ແນວແພງ. ແມ່ນຫຍັງບາດນີ້? ໂອ້ຍ ແກະຍາກເດ້. ໃສ່ ແກະໄດ້ບໍ່? ດຶງໂລດ ເປັນຫຍັງລູກ? ເອົາມີດ ດຶງໂລດ. ເອົາ ນີ້ ມີສອງແກັດເນາະ. ຂະໜົມ ຂະໜົມນີ້ເອົາມານີ້ກ່ອນກໍໄດ້ລູກ. ອັນນີ້ທາງຮ້ານເພິ່ນແຖມ ດຽວຊິໃຫ້ອັນແຈກທາງນ້ອງໆຢູ່ນີ້ກ່ອນເນາະ. ໂດຍ ເອົາ ອັນນີ້ ນ້ຳປາ ເກືອ ນ້ຳຕານ ນ້ຳຕານ. ໂອ້ໂຕ ເກືອ ໜັກຈະເຕັມດີນີ້ເນາະ. ໂດຍ ເອົາ ໂອ້ ພີ່ນ້ອງເອີຍ ໂອ້ຍ ເອົາ ເບິ່ງ ເບິ່ງສຽງນັ່ງກ່ອນ ມັນຄືເປັນຍໍ້ໆໄປຄືອັນນີ້ແທ້ນີ້. ດຽວໂຕນີ້ ດຽວຈັກໜ້ອຍຊິລົງ ທາງນ້ອງໆເພິ່ນຢູ່ນີ້ມີຢູ່ບໍ່? ມີຢູ່. ໂດຍ ມີຫຍັງ ລາວມາແຕ່ໃສນະ? ລາວມາແຕ່ຂາຍຜັກ. ຄົນໃນບ້ານນີ້ບໍ່? ບໍ່ ຄົນແຕ່ຜູ້ ແຕ່ບ້ານສົນຕົບ. ຮະ? ແຕ່ບ້ານສົນຕົບ. ບ້ານສົນຕົບໃນພຸ້ນບໍ່? ແມ່ນ. ໂອ້ ມາໄກແທ້ນີ້. ໂອ້ ບ້ານນ້ອງອອຍພຸ້ນເດ້ນີ້ເນາະ ບ້ານສົນຕົບ. ເອົາ ໂອເຄຊະພີ່ນ້ອງເອີຍເນາະ. ບາດນີ້ຕົບທ້າຍດ້ວຍລາງວັນ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ທຶນການຮ່ຳການຮຽນເນາະ ຄັນຊິເວົ້າກັນ. ໂອເຄ ເອົາ ອັນເຄື່ອງຂອງນີ້ມີແຕ່ແນວແພງ ແລ້ວກໍເພີ່ມຂຶ້ນເລື້ອຍໆໄດ໋ພີ່ນ້ອງເອີຍເນາະ. ປ້າ ອັນເຮົາຊື້ຊ່ຳນີ້ນີ້ໜ້ອຍດຽວນີ້ພີ່ນ້ອງ ລ້ານສອງ ຈັກແມ່ນໄດ້ຫຍັງໄດ້ຢາຊ່ຳນີ້ແຫຼະພີ່ນ້ອງ. ເຂົ້ານີ້ກໍໂລ 15 ໂດຍ ເນາະ. ເຈົ້າຊື້ປົກກະຕິໂລເທົ່າໃດລູກ? ຊື້ເປັນເປົາເລີຍ. ເອົາເປັນເປົາເລີຍເນາະ. ໂດຍ. ເອົາ ກໍນີ້ແຫຼະພີ່ນ້ອງ ຍັງບໍ່ຍ່ອຍເນາະ ຄັນຊິເວົ້າກະ. ເອົາ ນົບມືເອົາດູ ອັນນີ້ລາງວັນເນາະ. ໂດຍ. ອ້າວ ໂອເຄ ອັນນີ້ແລ້ວກໍລອງນັບເບິ່ງຢູ່ຫາມີເທົ່າໃດ. 200,000 300,000 400,000 600,000 600,000. ຮະ? 600,000. ແມ່ນບໍ່ 600,000? ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ເທົ່າໃດ? ນັບເອົາ ໜຶ່ງ 200,000 300,000 400,000 500,000. 500,000 ເນາະ. ໂດຍ. ເອົາຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າທາງພໍ່ລຸງເພິ່ນຝາກເງິນມານີ້ກະ ເຂົາເຈົ້າຢູ່ໃນຮ້ານແລກເງິນຕານີ້ ເຂົາເຈົ້າຈະຫັກຄ່າເປີເຊັນ ຄືທາງພໍ່ລຸງເພິ່ນຝາກມານີ້ 3,000 ບາດ ພີ່ນ້ອງ 3,000 ບາດ ແລະ ທາງຮ້ານເພິ່ນຫັກຄ່າເປີເຊັນໄປນັ້ນ 80 ບາດເນາະ ກໍເຫຼືອຢູ່ 2,920 ບາດ. ບາດນີ້ແລກມາເປັນເງິນລາວເດດກະຕ່ຳອີກ ບາດນີ້ພີ່ນ້ອງ. ກໍເລີຍນີ້ແຫຼະພີ່ນ້ອງເນາະ ບໍ່ຊຽງກໍໄດ້ຊື້ເຄື່ອງຂອງ ແລ້ວກະເງິນຈຳນວນໃຫ້ທາງນ້ອງເພິ່ນນຳແດ່ເນາະ. ໂອເຄເນາະຫຼ້າເດີ ມີແຕ່ວ່າຫັ້ນແຫຼະ ອັນດຽວຝາກຂອບມຸກຂອບໃຈທັງພໍ່ລຸງເດີ ຄົນເກົ່າຄົນເດີມເນາະ ແລ້ວກະໃຫ້ເອີ້ນທາງນ້ອງໆເພິ່ນມາເອົາອົມຍິ້ມເນາະ ຄົນລະອັນສອງອັນເດີ. ລູກ ຝາກຂອບມຸກຂອບໃຈເດີ ທັງພໍ່ລຸງທີ່ຝາກຕະຫຼອດເງິນໃຫ້ລູກ ຂໍໃຫ້ພໍ່ລຸງຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ແລ້ວກໍເງິນທີ່ມອບໃຫ້ນ້ອງປູນາຄັ້ງນີ້ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ ສາທຸ. ໂດຍ ເອົາ ພີ່ນ້ອງເອີຍ ເອົາ ບາດນີ້ເນາະ ເຮົາດຽວຈັ່ງມາຈັດແຈງເອົາໄວ້ເດີລູກເດີ. ອັນເອີ້ນທາງນ້ອງໆເພິ່ນມາລຽງແຖວຢູ່ນີ້ຢູ່ລູກ ໄປ ຈັກເລັກຈັກນ້ອຍ ໄປ ເພາະມາກະເອົາຄືນເລີຍ ຊິແຈກອົມຍິ້ມ ເອົາ ຮັບຮອງແລ້ວເປັນຫວັດເປັນໄອແລ້ວມື້ນີ້ ເອົາ ລອງມາແຈກໃຫ້ເພິ່ນກ່ອນລູກ ໃຫ້ເພິ່ນລຽງແຖວເດີ ໃຫ້ເພິ່ນລຽງແຖວ ລຽງແຖວ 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 ລຽງແຖວລູກ ເອົາ ອັນນີ້ເຈົ້າເອົາແຈກໃຫ້ເພິ່ນໂລດ ໃຫ້ເອີ້ນເພິ່ນມາໂລດນະ ຜູ້ຢູ່ລຸ່ມ ຜູ້ຢູ່ ໃສ ມາພ້ອມກັນລະບໍ່? ໂອ້ ຈັດກັບແຖວ ຈັດກັບແຖວ ມາ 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 ອ້າວ ຢ່າແລ່ນແຖວ ມີຢູ່ 30 ອັນ ແຈກຄົນລະອັນກ່ອນກໍໄດ້ລູກ ໂດຍ ເອົາໃຫ້ເພິ່ນເລີຍໂລດ ນົບມື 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 ນົບໄປ ເຮັດ ເອົາ ເອົາ ນົບມື ໄປ ນົບມືເອົາລູກເດີ ຂອບໃຈ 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 ເອົາ ຂອບໃຈ ອົມແລ້ວຍິ້ມນຳເດີ ອົມແລ້ວຍິ້ມນຳ ຂອບໃຈ ໃສ ມາ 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 ນ້ອງໂທລະສັບ ໂອເຄ ເອົາ ບັດນີ້ ໃຊ້ເບິດແລ້ວບໍ່? ພຸ້ນເດ້ຊະ ມາເອົາແມ່ ໄດ້ແລ້ວບໍ່? ເພິ່ນບໍ່ກ້າປານໃດ. ໂອ້ຍ ຄັນບໍ່ກ້າແລ້ວກໍບໍ່ໄດ້ກິນໄດ້ເນາະ. ເພິ່ນບໍ່ກ້າ. ເຮັດແນວໃດຊະບັດນີ້? ມາແມ່ ມາແມ່. ນີ້ເມືອຢູ່ບ້ານນີ້ໝົດເພິ່ນ. ອັນນີ້ບໍ່? ຍັງໃຫ້ໄດ້ບໍ່? ເອົາໃຫ້ເພິ່ນມາ ເອົາໄປແຈກເພິ່ນລູກ. ມາ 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 ມາ. ນີ້ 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 ເອັດ. ເອົານົບມືເອົາລູກ. ເອົາ ໂອເຄ ບາດນີ້ໄດ້ເບິດແລ້ວບໍ່? ເບິດແລ້ວ. ເອົາ ບາດນີ້ເຈົ້າ ທີ່ເຫຼືອເຈົ້າເກັບໄວ້ໂລດ ເອົາໄວ້ ໂດຍ ໃຫ້ທາງນ້ອງໆເພິ່ນຕໍ່ອີກ ຫຼືວ່າເອົາໄວ້ກິນກໍໄດ້ເດີ. ໂດຍ. ຢູ່ນີ້ແຫຼະເນາະ. ໂດຍ. ໄປ ພາໄປເບິ່ງສວນຜັກແດ່ຈັກໜ່ອຍບາດນີ້. ໂດຍ ມາກະ ອັນ ຂຶ້ນໄປເບິ່ງເດີຜູ້ໜຶ່ງລູກ ດຽວໄກ່ຕອດເດີ. ໂດຍ. ອັນນີ້ໄມ້ອີບໃຫ້ນ້ອງແກ້ວກໍໄດ້ບໍ່? ອ່ະ ໂອເຄ ດຽວເຊີນໄປກັບນ້ອງແກ້ວຕາກໍໄດ້. ໄປ ໃສ ຢູ່ໃສສວນຜັກເຈົ້າ? ອອກແລ້ວບໍ່? ອອກແລ້ວ. ໂອ້ຍເນາະ ບໍ່ໄດ້ລວກ ບໍ່ໄດ້ຈ້ຳແຈ່ວກິນກັບລາບຊີ້ນນີ້ ຄັກບໍ່ຈັກ. ອອກຢ່າງນ້ອຍ. ເຈົ້າຫົດແລ້ວລະບໍ່ນີ້? ໃຄຢູ່ມີນ້ຳໜອງສະນີ້ເນາະ ພໍໄດ້ປູກຜັກປູກອັນນີ້. ໃຊ້ໝ່ອງເກົ່ານີ້ບໍ່? ເຮົາບໍ່ໄດ້ປູກໝ່ອງເກົ່າບໍ່ລູກ? ບໍ່. ໂອ້ ຜັກໜອກເນາະ ງາມແທ້ນີ້. ໃຊ່ນະ. ໂອ້ ບຸກມາພີ້ບາດນີ້. ໂອ້ ກຳລັງເລີ່ມເດ້ນີ້ເນາະ. ໂທ້ ມີຜັກຫຍັງແດ່ລູກ? ຮະ? ໂອ້ ຜັກກາດບໍ່? ຜັກກາດນີ້ເນາະ ຜັກບົວ. ຕົວນີ້ໜ້າຈະແມ່ນຜັກຊີບໍ່ຕົວນີ້? ນ້ອຍໆນີ້. ຜັກຊີ. ອັນນີ້ຜັກຫອມນີ້ ບໍ່ຊຽງເບິ່ງນີ້. ນີ້ຜັກຫອມ ອັນນີ້ຜັກຫອມເປ ອັນນີ້ເນາະ ງາມໆນີ້. ໂອ້ ເອົາ ມາຮອບໜ້ານີ້ຢ້ານໃຫຍ່ ໄດ້ລົກກິນຂາຍແລ້ວບັດນີ້ເນາະ. ອ່ະ ໂອເຄຊະເນາະ ມາສ່ອງເບິ່ງນຳກັນພີ່ນ້ອງເນາະ. ເພິ່ນກໍປູກແນວຢູ່ແນວກິນນີ້ແຫຼະເນາະ ມີນ້ຳສະນ້ຳຫຍັງກໍໄວ້ມີປະໂຫຍດ ພໍໄດ້ປູກຜັກປູກຫຍັງກິນນີ້ແຫຼະເນາະ. ໄປ ບາດນີ້ບໍ່ຊຽງກໍຊິໄດ້ເດີນທາງໄປເຮັດວຽກຕໍ່ອີກໄດ້ບາດນີ້. ແຕ່ໃນມື້ນີ້ວັນເວລານີ້ແປັບດຽວພີ່ນ້ອງເນາະ ມັນຄ່ຳໄວ. ໄປ ບາດນີ້ເນາະ ໃຊ້ນ້ອງປູນາບອກເພິ່ນກ່ອນ. ໂອເຄ ເອົາ ບໍ່ຊຽງກັບກ່ອນລູກເດີ. ໂດຍ ເອົາ ສະບາຍດີກ່ອນ. ສະບາຍດີເດີ. ໂດຍ ໃຊ້ທາງໃນເດ້. ສະບາຍດີກ່ອນລູກເດີ. ສະບາຍດີ. ໂດຍ ໂດຍ ເອົາເນາະ. ຢູ່ດີມີແຮງເດີ. ດຽວມາຢ້ຽມຢາມຖາມຂ່າວໃໝ່. ເອົາ ແຕ່ງເອົາເຄື່ອງຂອງເຂົ້າໄວ້ໃນແລ້ວ ລາວກັບພີ່ນ້ອງເນາະ. ຊື້ຂອງກິນຂອງໃຊ້ ກໍຖືວ່າຫຼາຍສິ່ງຫຼາຍຢ່າງເນາະ ຈາກສັດທາ ຫຼືວ່າຈາກທາງຜູ້ໃຫຍ່ໃຈບຸນເນາະ ພໍ່ລຸງຄົນເກົ່າຄົນເດີມ ພີ່ນ້ອງເນາະ. ນີ້ກໍທາງພໍ່ລຸງເພິ່ນ ເງິນເດືອນທາງພໍ່ລຸງເພິ່ນອອກ ເພິ່ນກໍໄດ້ຝາກມາ ໄດ້ໃຫ້ທາງບ່າວຊຽງນີ້ຊື້ເຄື່ອງຂອງມາມອບໃຫ້ທາງນ້ອງປູນາ ພ້ອມດ້ວຍທາງເງິນເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຂໍມົກຂອບໃຈ ຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີເນາະ. ຂໍໃຫ້ທາງພໍ່ລຸງຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ ໂລກໄພໄຂ້ເຈັບກໍບໍ່ໃຫ້ມາບຽດມາທັດ ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປເນາະ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ໃນໜ້າທີ່ການງານກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍເນາະ. ເອົາແຫຼະເນາະ ລາພີ່ລານ້ອງໄປກ່ອນເດີເນາະ ດຽວພົບເຈີກັນໃນຄລິບໜ້າເນາະ. ພໍ່ນ້ອງເປວລາໄປກ່ອນ ສະບາຍດີ.